ສະບາຍດີທຸກຄົນ ມາຈ້າ. ມື້ນີ້ເມເກິນກໍໄດ້ຍໍເຂົ້າ ໄດ້ຍໍເຂົ້າມາ ໂອເລງ. ຈິງໆແລ້ວຕັ້ງໃຈບໍ່ກິນ ເພາະວ່າຢາກມາກິນສູ່ເບິ່ງຫັ້ນນະ. ມື້ນີ້ເມເກິນໄດ້ fresh spring roll ຫຼືວ່າຍໍຂາວບ້ານເຮົາຫັ້ນນະທຸກຄົນ. ເພາະວ່າອັນນີ້ເມເກິນອໍເດີເອົາຢູ່ຮ້ານທີ່ເມເກິນເສີບຫັ້ນແຫຼະ ຢູ່ຮ້ານອາຫານໄທທີ່ເມເກິນເຮັດຫັ້ນນະ. ແຕ່ວ່າເມເກິນອໍເດີສອງອໍເດີ ເອົາແຕ່ກຸ້ງ ແຕ່ເມເກິນໃຫ້ເອື້ອຍຄຳເຮັດພິເສດໃຫ້ ໃຫ້ເອື້ອຍຄຳເຮັດພິເສດໃຫ້ ໃຫ້ຟຣີອໍເດີໜຶ່ງ ຊື້ສອງແຖມໜຶ່ງຫັ້ນນະ ວ່າຊີ້ຊະ. ກະຢູ່ຮ້ານເມເກິນນີ້ ເຂົາເຈົ້າຫໍ່ງາມໆໄດ໋ ເຫັນບໍ່ທຸກຄົນ ເຫັນບໍ່? ເພິ່ນຫໍ່ງາມແໜ້ນ. ເພິ່ນຫໍ່ແໜ້ນດີ. ຖ່າຍຮູບກ່ອນ ບໍ່ເປັນຫຍັງດອກ ຖ່າຍຮູບເອົາທຳເນວ. ລາວຫໍ່ແໜ້ນຫໍ່ງາມ. ບາງຮ້ານ ໂດຍສະເພາະຮ້ານທີ່ບໍ່ແມ່ນຮ້ານໄທເນາະ ທີ່ເມເກິນເຄີຍໄປກິນເປັນປະຈຳນະ ເພິ່ນຊິຫໍ່ຫຼົມໂພດ ຫໍ່ບໍ່ແໜ້ນຫັ້ນນະ ເວລາມ້ວນຫັ້ນນະ. ກະເອົາເປັນວ່າລົງມືເລີຍ ຫິວເຂົ້າແຮງໆ ອັນນັ້ນ ຄິດຮອດບ້ານເດ້ເນາະ. ແຕ່ວ່າຄັນແມ່ນຍໍຂາວບ້ານເຮົາເນາະ ກະຊິ ອັນນີ້ເຂົາເຈົ້າຊິເຮັດແຕກຕ່າງແດ່ເດີ ຊິບໍ່ຄືຈັ່ງຢູ່ບ້ານເຮົາໃດ໋ ເພາະວ່າ ອຸ້ຍ ເພິ່ນຊິໃຊ້ຜັກຖົ່ວງອກ ໃຊ້ຖົ່ວງອກ ໃຊ້ເຂົ້າປຸ້ນ ເຂົ້າປຸ້ນຕົ້ມຫັ້ນນະ ແລ້ວກະຊິໃຊ້ຜັກສະຫຼັດ ໃສ່ຜັກຫອມປ້ອມ ໃສ່ບັກແຕງ ທີ່ເຂົາເຈົ້າໃສ່ຫັ້ນນະ ໃສ່ບັກແຕງ ໃສ່ແຄຣອດ ແຄຣອດຂູດ. ແຕ່ວ່າຄັນເປັນສະໄຕບ້ານເມເກິນເນາະ ທີ່ເມເກິນເຄີຍກິນ ທີ່ວ່າອີ່ແມ່ລາວພາເຮັດ ອີ່ແມ່ລາວພາເຮັດຫັ້ນນະ ກິນເປັນປະຈຳຫັ້ນນະ ກະຊິໃຊ້ໝູສັບ ຂົ້ວໝູສັບ ຂົ້ວໝູສັບໃຫ້ສຸກປະມານ 75% ແລ້ວກະໃສ່ຖົ່ວງອກ ເອົາຖົ່ວງອກລົງໄປ ແລ້ວເຮົາກະຜັດຖົ່ວງອກ ແລ້ວກະໃສ່ເຫັດຫູໜູດຳຊອຍຫັ້ນນະ ທຸກຄົນເຄີຍກິນບໍ່? ລົງໄປ ແລ້ວກະຂົ້ວທຸກຢ່າງເຂົ້າກັນດີໆ ເນື້ອໝູສັບໃຫ້ສຸກ ໃສ່ຖົ່ວງອກ ໃສ່ເຫັດຫູໜູຊອຍລົງໄປ ແລ້ວກະປຸງລົດດ້ວຍແປ້ງນົວ ລົດດີ ອີ່ຫຍັງນີ້ແຫຼະ ໃຫ້ເພິ່ນອອກລົດຊາດນົວນະ ແຊບໆ. ເວົ້າມາແລ້ວກະຄິດຮອດອີ່ແມ່ ຄິດຮອດບ້ານ ຄິດຮອດອີ່ພໍ່ອີ່ແມ່. ມາ ບໍ່ເວົ້າຫຼາຍ ຫິວເຂົ້າ ເວົ້າໄປນຳ ກິນໄປນຳເດີທຸກຄົນ ຄລິບນີ້ ແຊບ. ນ້ຳຈິ້ມສະໃຈແຮງ. ຊິກິນເບິດບໍ່? ກໍບໍ່ແນ່ຄືກັນ ບໍ່ແນ່ອາດຊິເບິດ ເພາະວ່າບໍ່ໄດ້ກິນເຂົ້າແລງ. ມື້ສວຍນີ້ ຕື່ນມາກໍຮູ້ສຶກວ່າເຈັບຄໍຫັ້ນນະ ເມເກິນເລີຍກິນບໍ່ຄ່ອຍແຊບປານໃດ ມື້ສວຍນີ້ ຕົ້ມເຂົ້າຕົ້ມ. ສາກຫຼັງ ມື້ສວຍນີ້ກິນຫຍັງ? ປົກກະຕິເມເກິນກໍຊິຕື່ນ 7 ໂມງ ກິນເຂົ້າເຊົ້າແລ້ວກ່ອນໄປເຮັດວຽກເນາະ. ມື້ເຊົ້ານີ້ເມື່ອຍແຮງ ຕື່ນສວຍເລີຍບໍ່ໄດ້ກິນ ບໍ່ໄດ້ກິນເຂົ້າເຊົ້າ. ໄປກໍໄປຕົ້ມ ຕຽມງານແລ້ວນະ ຕຽມໃສ່ຈອບແລ້ວ ເມເກິນກໍຕົ້ມໄກ່ສັບ ຕົ້ມໄກ່ສັບໃຫ້ສຸກ ແລ້ວເມເກິນກໍເອົາເຂົ້າສວຍໃສ່ລົງໄປຕົ້ມ ກໍເລີຍເປັນໂຈກ ກໍເລີຍກິນໂຈກ ມື້ສວຍນີ້ນະ ກິນໂຈກ ໃສ່ໄກ່ສັບ ໃສ່ເຂົ້າສວຍທີ່ວ່າໜຶ້ງສຸກແລ້ວຫັ້ນນະທຸກຄົນ. ແລ້ວເມເກິນກໍເອົາໄຂ່ໃສ່ໜ່ວຍໜຶ່ງ ກໍເລີຍກິນ ກິນໄປກິນມາລູກຄ້າມາ ກໍເລີຍກິນຢ່າງ ກິນຢ່າງ ເລີຍບໍ່ເບິດ. ບາດທີນີ້ຍາມມື້ແລງມາກະບໍ່ໄດ້ກິນ ລູກຄ້າມາເລື້ອຍໆ ແລ້ວກະແລ້ວເລີຍ. ບາດທີນີ້ແມ່ເກີນກໍເລີຍຕຳເລີຍ ເລີຍບໍ່ກິນເລີຍ ກໍເລີຍວ່າ ເອີຍ ດຽວຊື້ເຟຣສໂຣໄປກິນຖ່າຍຄລິບດີກວ່າວ່າ. ແຊບ. ແຈ່ວຢ່າງດຽວ ບໍ່ມີພິກ ໃສ່ບັກພິກສັບ. ຫອຍແຄດຕີ້ ກິນຍໍຄາວນີ້ຄຶດຮອດຍາມໄປວັດ ເຮັດພາເຂົ້າໄປວັດ ຍາມຊຸມເຂົ້າກັນຫັ້ນນະ ຕ້ອງມີຍໍຄາວໃນພາເຂົ້າ ແນວມັກ. ມາເດີພີ່ນ້ອງ ກິນນຳກັນເບິດທຸກຄົນ. ຄົນຫິວ ບໍ່ໄດ້ກິນເຂົ້າແລງ ເຂົ້າສວຍກະກິນໜ້ອຍດຽວ. ມື້ນີ້ຢູ່ຮ້ານກໍບໍ່ໄດ້ບີຊີຫຼາຍປານໃດດອກ ມີແຕ່ທູໂກມາເລື້ອຍໆນະ ເພາະວ່າຊ່ວງນີ້ມັນເປັນຊ່ວງຮໍລິເດເດ້ທຸກຄົນ. ຊ່ວງປີໃໝ່ຄຣິສມາດ ເຂົາເຈົ້າກະຫຍຸ້ງຊັອບປິງຊື້ຂອງຂວັນໃຫ້ກັນແລະກັນ. 8 ນາທີ ໄວແທ້. ຂໍໂທດຂໍອະໄພນຳແບັກກຣາວເດີທຸກຄົນເດີ ຂອງຫຼາຍ ຂອງແມ່ເກີນຫຼາຍ ຂອງໃຊ້ໃນຄົວເຮືອນແຫຼະ ຫຼາຍ ບໍ່ມີບ່ອນຊິໄວ້ລະ ເຕັມຕູ້ເລີຍ. ແຊບ. ມີແຕ່ຫໍ່ໃຫຍ່ໆ. ກິນເບິດນີ້ຊິເປັນແນວໃດ? ກິນເບິດນີ້ຂ້ອຍຊິນອນບໍ່ນີ້? ແຕ່ວ່າມັນເຮລຕີ້ເດ້ທຸກຄົນ ແປ້ງຢູ່. ນັ້ນ ອຸ້ຍ ຂໍອະໄພ ເສື້ອກ່ອນ. ຄັນມີຜັກຫອມລາບໃສ່ນຳນີ້ ເອີຍ ບັກຖົ່ວຝັກຍາວ ແຊບ. ແມ່ເກີນເຊື່ອວ່າເປັນເມນູໂປດຂອງຫຼາຍໆຄົນ ແລ້ວກໍເປັນເມນູທີ່ດີຕໍ່ສຸຂະພາບໃນວັນເບົາໆ. ກິນຍາມໃດກໍແຊບຍາມນັ້ນ ພີ່ນ້ອງຈ້າ. ຢູ່ຮ້ານນີ້ຂາຍດີໆເດ້ນີ້ນະ ເມນູນີ້ຂາຍດີ ລູກຄ້າກິນດີ ເພາະວ່າມັນສົດເດ້ ສົດໆ ຜັກກະກອບ ແຊບ. ບາງຮ້ານເຂົາເຈົ້າຊິຫໍ່ບໍ່ແໜ້ນ ແລ້ວກະບາງຮ້ານກະຜັກບໍ່ຄ່ອຍສົດ ໃບສະຫຼັດກະຢາກແກ່ນະ. ຂະໜາດກິນຜູ້ດຽວຍັງແຊບເລີຍ ກິນຜູ້ດຽວຍັງແຊບ. ສົ້ມໆ ຫວານໆ ນ້ຳຈິ້ມ ນ້ຳຈິ້ມຊິເປັນນ້ຳຈິ້ມປ່ຽວຫວານທຳມະດາເດີທຸກຄົນ. ປົກກະຕິແລ້ວເຮົາຕ້ອງຕົ້ມນ້ຳຕານ ຂຽວນ້ຳຕານໃຫ້ຍ້ວຍໆ ຫວານໆ ແລ້ວເຮົາຈຶ່ງເອົາບັກນາວມາບີບໃສ່ ແລ້ວກໍໃສ່ບັກພິກສົດ ຕຳບັກພິກສົດ. ແຕ່ວ່າຢູ່ຮ້ານເຂົາເຈົ້າໃສ່ນ້ຳຈິ້ມແບບນີ້ ແຕ່ວ່າຖ້າເຮົາເຮັດກິນຢູ່ບ້ານຫັ້ນນະ ຖ້າວ່າຜູ້ໃດເຮັດກິນເອງຢູ່ບ້ານກະຕົ້ມນ້ຳຕານ ຫຼືວ່ານ້ຳຕານເຊື່ອມຫັ້ນແຫຼະ ຄັນຊິເວົ້າງ່າຍໆ. ຕົ້ມຂຽວໃຫ້ນ້ຳຕານຍ້ວຍໆ ຫວານໆ ອອກຫວານໆ. ບາດນີ້ເຮົາກໍປຸງລົດດ້ວຍເກືອ ແປ້ງນົວ ນ້ຳປາຊີ້ນະ. ພໍຕອນເຮົາຊິກິນ ເຮົາກໍເອົານ້ຳບັກນາວສົດນະມາບີບໃສ່ ອອກສົ້ມໆ ນົວໆ ຫວານໆ ເຜັດໆ ແຊບ. ແຕ່ວ່າແມ່ເກິ້ນກໍຄືຊິກິນບໍ່ເບິດດອກທຸກຄົນ ມັນຫຼາຍໂພດ. ກໍຊິກິນໄດ້ສ່ຳກິນໄດ້ເນາະ ຂະໜາດຫິວແຮງອັນນີ້. ຢູ່ນະ ຢູ່ໃນຊ່ອງແມ່ເກິ້ນ ທຸກຄົນອາດຊິບໍ່ຄ່ອຍເຫັນແມ່ເກິ້ນກິນເຜັດເດີ ເພາະວ່າແມ່ເກິ້ນກິນເຜັດບໍ່ຄ່ອຍເກັ່ງ ກິນໄດ້ ແຕ່ວ່າ ໜຶ່ງ ເພິ່ນຊິເຮັດໃຫ້ແມ່ເກິ້ນແບບຫາຍໃຈຝືດ. ສອງແລ້ວມັນເຮັດໃຫ້ໄມເກິນແບບທ້ອງເດີນຫັ້ນນະ ທ້ອງເດີນຫຼາຍ ກະຊິບໍ່ຄ່ອຍເຫັນກິນເຜັດ ຫຼືວ່າໃສ່ເຜັດໆ ກິນໄດ້ໜ້ອຍດຽວ ເພາະວ່າທ້ອງຮັບບໍ່ໄດ້. ແຕ່ຕາມຈິງແລ້ວໄມເກິນມັກເດ້ ເປັນຄົນໜຶ່ງທີ່ມັກເຜັດເດ້ ແຕ່ວ່າປະເອີນວ່າທ້ອງຮັບບໍ່ໄດ້ຫັ້ນນະ. ເຫັນເຂົາເຈົ້າກິນ ໂອ້ຍ ສະອອນ ສະອອນນຳເຂົາເຈົ້າ ເຂົາເຈົ້າກິນໄດ້. ແຊບ ແຕ່ວ່າໄມເກິນຊິກິນໄດ້ແຄ່ນີ້ແຫຼະທຸກຄົນ ຊິກິນເບິດນີ້ຄືຊິບໍ່ໄຫວ. ເອົາເປັນວ່າຄລິບນີ້ໄມເກິນກະຝາກກົດໄລກົດແຊ ທີ່ສຳຄັນກະຢ່າລືມກົດກະດິ່ງແຈ້ງເຕືອນ ເພື່ອຊິບໍ່ໄດ້ພາດຄລິບໃໝ່ໆຕໍ່ໆໄປຂອງໄມເກິນເນາະ. ສຳລັບຄລິບວິດີໂອນີ້ ມື້ນີ້ໄມເກິນກໍຂໍລາໄປກ່ອນ ມາກິນຍໍຂາວສູ່ເບິ່ງ ກະຜູ້ໃດມັກໄມເກິນກໍຝາກກົດໄລ ຝາກຕິດຕາມ ເພາະວ່າໄມເກິນກໍເປັນອີ່ຫຍັງ ຢູທູບເບີໃໝ່ ນ້ອງໃໝ່ ບໍ່ໄດ້ລົງຄລິບເປັນປະຈຳ ບໍ່ໄດ້ລົງຄລິບມາດົນແລ້ວ ຫ່າງຫາຍໄປດົນ ກະໄມເກິນກໍຊິພະຍາຍາມແບ່ງເວລາມາເຮັດຄລິບ ແລ້ວກະຖ້າເປັນໄປໄດ້ກໍຊິພະຍາຍາມທຸກມື້ຫັ້ນແຫຼະທຸກຄົນ ເພາະວ່າຄືໄມເກິນຍາກ ເພາະວ່າໄມເກິນເຮັດການອາທິດໜຶ່ງຫ້າມື້ ມື້ໜຶ່ງ 12 ຊົ່ວໂມງ ຄືໄມເກິນນະເປັນພະນັກງານເສີບຢູ່ຮ້ານອາຫານໄທ ມັນກໍຊິແບ່ງເວລາຍາກແດ່ ເພາະວ່າຊ່ວງນີ້ໄມເກິນກໍມີແຟນບໍ່ສະບາຍເນາະ ຊຶ່ງມັນກໍຕ້ອງເຮັດວຽກເຮືອນວຽກຊານອີ່ຫຍັງຫຼາຍຢ່າງຫັ້ນນະ ແລ້ວກໍໄມເກິນບໍ່ສາມາດແບ່ງເວລາໄດ້ຕາມອັນນັ້ນເປະໆ ກໍເອົາເປັນວ່າມື້ນີ້ໄມເກິນມາຫາກິນຍໍຂາວສູ່ເບິ່ງ. ສຳລັບຄລິບນີ້ໄມເກິນກໍຝາກທຸກຄົນກົດຕິດຕາມກົດໄລໃຫ້ໄມເກິນນຳເດີ. ສຳລັບມື້ນີ້ໄມເກິນຂໍລາໄປກ່ອນ ພົບກັບໄມເກິນໃໝ່ໃນຄລິບວິດີໂອໜ້າ. ສຳລັບມື້ນີ້ສະບາຍດີ.